ະວິນຍານບໍລິສຸດຊ່ວຍເຮົາໃຫ້ອະໄພໃນສິ່ງທີ່ເຮົາເຄີຍຄິດວ່າຈະບໍ່ມີວັນໃຫ້ອະໄພໄດ້. ພະອົງຊ່ວຍຂ້ອຍໃຫ້ອະໄພຕົນເອງ ເມື່ອຂ້ອຍຄິດວ່າບໍ່ສາມາດເຮັດໄດ້. ຊ່ວຍຂ້ອຍໃຫ້ອະໄພຄົນອື່ນ ແລະ ຮັກສາຄວາມເຈັບປ່ວຍ ແລະ ບາດແຜທາງໃຈທີ່ມາຈາກການບໍ່ໃຫ້ອະໄພ. ຂ້ອຍເຄີຍຖືກດູຖູກ ແລະ ຂົ່ມເຫງຈາກຫົວໜ້າຂ້ອຍ. ເມື່ອຂ້ອຍເອີ່ຍປາກເວົ້າ, ລາວດ່າທີ່ຂ້ອຍມີສຽງ. ເມື່ອຂ້ອຍມິດງຽບ, ລາວກໍດ່າທີ່ຂ້ອຍບໍ່ຕອບ. ລາວທາລຸນຂ້ອຍດ້ວຍຄຳເວົ້າເລື້ອຍໆ. ມີມື້ໜຶ່ງຂ້ອຍເຈັບຫຼັງແຮງ ຍ້ອນມີບັນຫາກະດູກຫຼັງເລື່ອນ ແລະ ຂ້ອຍຕີງບໍ່ໄດ້ເລີຍ. ຫຼັງຈາກນັ້ນໜຶ່ງອາທິດ, ຫົວໜ້າສັ່ງຂ້ອຍກັບໄປເຮັດວຽກ ແລະ ເວົ້າວ່າຂ້ອຍຈະເຊົາໄດ້ດ້ວຍພະລັງແຫ່ງຄວາມຄິດຕໍ່ສູ້ເທົ່ານັ້ນ. ເຖິງແມ່ນວ່າຂ້ອຍຈະຍ່າງບໍ່ໄດ້, ຂ້ອຍກໍຕ້ອງກັບໄປເຮັດວຽກ. ຄຳເວົ້າທີ່ທຳຮ້າຍ ແລະ ຄວາມກົດດັນສືບຕໍ່ ແລະ ຄວາມຄິດຂ້ອຍກໍເພພັງລົງ. 2 ຫາ 3 ປີຕໍ່ມາ, ຂ້ອຍລາອອກຈາກວຽກນັ້ນ, ແຕ່ຂ້ອຍຍັງກັງວົນໃຈທຸກວັນ, ຮູ້ສຶກຄືຍັງຢູ່ໃນສະຖານະການນັ້ນ. ພະຍາດວິຕົກກັງວົນໄດ້ພັດທະນາໃນຂ້ອຍ. ຂ້ອຍບໍ່ສາມາດໃຫ້ອະໄພຜູ້ນັ້ນໄດ້ ແລະ ເຖິງແມ່ນວ່າສະຖານະການຈະຈົບລົງແລ້ວ, ຂ້ອຍບໍ່ສາມາດໃຫ້ອະໄພຕົນເອງທີ່ບໍ່ມີອິດສະຫຼະ. ຫົວໃຈຂ້ອຍເຈັບປວດທຸກວັນ ແລະ ຍາກທີ່ຈະຫາຍໃຈ. ຂ້ອຍໄປໂຮງໝໍ, ແຕ່ຜົນກວດບໍ່ມີຫຍັງຜິດປົກກະຕິ. ເຂົາເວົ້າວ່າເກີດຈາກຄວາມຕຶງຄຽດ. ມື້ໜຶ່ງມັນກັບກາຍວ່າຍາກກວ່າເກົ່າທີ່ຈະຫາຍໃຈ. ຂ້ອຍສຳຜັດຄວາມເຈັບໃນຫົວໃຈ ແລະ ລົ້ມລົງພື້ນ. ຂ້ອຍຄິດວ່າບາງທີຂ້ອຍອາດຈະຕາຍແບບນີ້. ພະວິນຍານບໍລິສຸດຊົງສະຖິດໃນຂ້ອຍ ແລະ ພະອົງກ່າວວ່າ, ລູກທີ່ຮັກເອີຍ, ຂ້ອຍຢາກໃຫ້ເຈົ້າໃຫ້ອະໄພລາວຜູ້ນັ້ນເພື່ອເຈົ້າເອງ. ເຈົ້າຄິດວ່າຂ້ອຍຈະໃຫ້ອະໄພຄົນນັ້ນໄດ້ແນວໃດ? ພຽງແຕ່ເວົ້າຊື່ໆຈະພໍບໍ່? ມັນເປັນໄປບໍ່ໄດ້. ແຕ່ເມື່ອເຈົ້າເວົ້າເຈົ້າໃຫ້ອະໄພ, ຂ້ອຍຈະສຳຜັດໃຈເຈົ້າ ແລະ ເຮັດໃຫ້ເປັນໄປໄດ້. ເວົ້າວ່າເຈົ້າອະໄພ, ຂ້ອຍບໍ່ສາມາດເຊື່ອມັນໄດ້, ແຕ່ຂ້ອຍເວົ້າ, ພະອົງເຈົ້າ, ຂ້ານ້ອຍໃຫ້ອະໄພຄົນນັ້ນ, ຂໍຊົງໂຜດຊ່ວຍຂ້ານ້ອຍ. ໃນທັນໃດນັ້ນ, ຄວາມໂກດຮ້າຍ ແລະ ຄວາມກົດດັນທີ່ໄດ້ເຕັງໃຈຂ້ອຍໄວ້ຄືກ້ອນຫີນໜັກກໍຫາຍໄປ. ໃຈຂ້ອຍກໍເບົາຂຶ້ນ, ຂ້ອຍບໍ່ຊັງຄົນນັ້ນ ຫຼື ຂ້ອຍເອງແລ້ວ. ສັນຕິສຸກອັນໃຫຍ່ໄດ້ໄຫຼເຂົ້າສູ່ໃຈຂ້ອຍ. ນາງຕອບວ່າ, ພະອົງເຈົ້າເອີຍ, ບໍ່ມີຜູ້ໃດແລ້ວ. ພະເຢຊູເວົ້າວ່າ, ດີແລ້ວ, ເຮົາກໍບໍ່ລົງໂທດເຈົ້າເໝືອນກັນ. ຈົ່ງໄປສາ, ຕໍ່ໄປຢ່າເຮັດບາບອີກ. ເຖິງແມ່ນວ່າຍັງຢູ່ໃນຄວາມບາບໃດໆ ຫຼື ມີພະຍາດທາງຈິດ ຫຼື ຄວາມເຈັບປວດຢູ່, ກ່າວວ່າ, ພະເຢຊູຂໍຊົງໂຜດຊ່ວຍຂ້ານ້ອຍໃຫ້ພົ້ນ ແລະ ໃຫ້ອະໄພຂ້ານ້ອຍ ແລະ ຂໍຊົງຊ່ວຍຂ້ານ້ອຍເປັນຄົນໃຫ້ອະໄພ. ເມື່ອເຈົ້າກ່າວສິ່ງນີ້, ເຈົ້າຈະໄດ້ຮັບຄວາມລອດພົ້ນ, ຫົວໃຈຂອງເຈົ້າຈະໄດ້ຮັບການຮັກສາ ແລະ ເຈົ້າຈະໄດ້ຮັບອິດສະຫຼະ. ພະເຢຊູຊົງລໍຖ້າເຈົ້າຢູ່. ເມື່ອໃຈເຈົ້າຖືກຄວາມເຈັບ, ເມື່ອເຈົ້າບໍ່ສາມາດອະໄພຄົນ ຫຼື ຕົນເອງໄດ້, ເອີ້ນຫາອົງພະເຢຊູ, ຕ້ອນຮັບເອົາພະອົງ, ຮັບເອົາຄວາມພົ້ນ, ຖືກປົດປ່ອຍເປັນອິດສະຫຼະຈາກຄວາມເຈັບໃນໃຈເຈົ້າ. ຂ້ອຍອະທິຖານເຜື່ອວ່າເຈົ້າຈະໄດ້ຮັບອິດສະຫຼະ ແລະ ພວກເຮົາຈະພົບກັນຟ້າສະຫວັນ.